ສະບາຍດີຕອນອີກຄັ້ງທຸກຄົນ. ກີ້ເຮົາປິດຄລິບຢູ່ພຸ້ນລະ ຢູ່ທາງເບື້ອງອັນນ່າ ສີ່ແຍກໄຟແດງໄຊມຸງຄຸນ ໄປເບື້ອງນັ້ນພຸ້ນ. ແລ້ວເຮົາມານີ້ຄິດອອກວ່າຢາກເປີດຄລິບໜຶ່ງເຂົ້າໄປໃນນີ້ອີກ ເຂົ້າໄປສອດໃສ່ເຂດບ້ານອັນນ່າ ດົງ ບ້ານຫຼັກຫີນວະ ເຂົ້າໄປທາງນີ້ນະ. ນີ້ເຂົ້າຮ່ອມທາງໜ້ານີ້ ເຂົ້າຕົວນີ້ໄປເນາະ. ດຽວໄປ ວ່າຊິບໍ່ຖ່າຍລະ ເອົາມາຮອດນີ້ແລ້ວ ມາແລ້ວແວ່ເຂົ້າໄປທາງນີ້ຊະ. ນີ້ເປັນອໍໂຕ້ຂາຍລົດເນາະ. ໂອ້ ເຂົາເຈົ້າຄົນລາວສູງ ເຂົາເຈົ້າມາຊື້ນີ້ ເຂົ້າທາງໜ້າເຮົານີ້. ເຂົ້ານີ້ໄປ ມີອ້ອມເຂົ້າໄປໃນນີ້ ບ້ານໜອງໜ້ຽວ ເຂົ້າໄປທາງນັ້ນ. ຊຸບເປີຈີນວ່າເຂົາເຈົ້າມາເປີດຢູ່ນີ້ ເຂົ້າໄປໃນນີ້. ເຮົາເຄີຍມາຢູ່ເນາະ ແຕ່ວ່າດົນເຕີບລະ. ບັດນີ້ລອງເຂົ້າໄປເບິ່ງ ເບິ່ງນີ້ ໄປທາງພຸ້ນ ຈະໄປທາງສີໄຄພຸ້ນແຫຼະ ໄປຮ້ານຄ້າຄົນຈີນ. ບ້ານໄຊມຸງຄຸນ ໄປທາງຫຼັກເຮົາໄປທາງນັ້ນ. ບີບແຕຣໃສ່ດຽວ. ທາງໜ້າເຮົາເຂົ້າໄປນີ້ກະເປັນອັນນ່າ ເຂົາເຈົ້າມາເຮັດເປັນຮ້ານເປັນຫຍັງຫຼາຍເດ້. ເຮົາມາຈຸດນັ້ນເນາະ ໄດ້ເຫັນບໍ່? ເຂົາເຈົ້າເຮັດເປັນຫຍັງອັນນີ້? ໂອ້ ນີ້ເຈົ້າລົດເອົາມາຂາຍ ຈອດໄວ້ນີ້ເຕັມເລີຍ. ລົດຫົກລໍ້ ລົດແກ່ຫີນແກ່ຊາຍ. ບ້ານເຮົາກຳລັງພັດທະນາເນາະ ເອົາເຄື່ອງຈັກລົດອັນນີ້ເຂົ້າມານີ້ໂອເຄເລີຍ. ນີ້ຫ້ອງເຊົ່າຕິ ຫ້ອງເຊົ່າຫ້ອງແຖວ. ເຂົ້າໄປໃນພຸ້ນ ໂອ້ ຫ້ອງເຊົ່າເນາະ ເປັນເຮືອນເປັນຫຼັງເປັນຫຼັງເຂົ້າໄປໃນ. ລອງເບິ່ງ ເຂົາເຈົ້າເຮັດແລ້ວນີ້ ຄົນມາຢູ່ເຕັມໄວສຸດເລີຍ. ມັນບໍ່ໄດ້ໄກຈາກທາງໃຫຍ່ເນາະ ບໍ່ໄດ້ໄກຈາກຕະຫຼາດລາວເນາະ ໂອຊີໜອງແຕ່ງເດ້ ບ່ອນຈີນ. ແຖວນີ້ນີ້ຄົນຈີນເຂົ້າມາຢູ່ ມີໄດ໋ແຖວເຂດນີ້ ເຮັດສ້າງເຄື່ອງສ້າງຫຍັງໄປ. ເປັນຮ້ານ ຫ້ອງແຖວຢູ່ນີ້ກໍມີ. ຮ້ານຂອງ ຮ້ານເຝີ. ຕົວນັ້ນເປັນສວນອາຫານເປັນຫຍັງແຫຼະ ປະມານນີ້ແຫຼະ. ເຂົາເຈົ້າຍັງບໍ່ເຮັດແລ້ວເທື່ອ ຖ້າເຂົາເຈົ້າເຮັດແລ້ວກ່ອນລະຊິພາມາເບິ່ງ. ດຽວນີ້ເປີດໃໝ່ ຕອນນັ້ນເຮົາມາຍັງບໍ່ມີຮ້ານອາຫານ. ເວີຍເວີຍ ຮ້ານຈີນ ຊື່ເວີຍເວີຍ ອອກຊື່ແບບນັ້ນເນາະ ຄືຄົນຈີນ. ນີ້ຍັງເປັນໜອງຢູ່ນີ້ ເປັນໜອງເປັນທົ່ງນາແບບນີ້. ກໍບໍ່ໄດ້ໄກຈາກສະໜາມບິນພໍປານໃດແຖວນີ້ ສົມມາພາຄວນ. ເຮົາເຄີຍຜ່ານເຂົ້າມາແຖວນີ້ດົນລະ ດົນເຕີບລະ. ເບິ່ງກ່ອນວ່າຂຶ້ນກັບບ້ານຫຍັງເນາະ ບໍ່ຈື່ແລ້ວກໍ ມາດົນເຕີບລະ. ຊິອັບເດດໃຫ້ໄດ້ເບິ່ງເລື້ອຍໆ ໄດ້ຊົມເລື້ອຍໆ. ນີ້ໆ ບ້ານໜອງແຕ່ງ ແຕ່ງໃຕ້. ເຂົາ ເມຍເຂົາບໍ? ຜູ້ສາວ. ໂອ້ ນີ້ເຂົາເຈົ້າເອົາປູນໃສ່ໃໝ່. ຕົ້ນກ້ວຍ ປ່າກ້ວຍ ໂອ້ໂຫ ໂອ້ໂຫ. ໜອງແຕະ. ທີ່ຈິງຈຸດນີ້ນຳໃຊ້ທາງດີມາດົນແລ້ວເດ້. ນີ້ເປັນທາງຢາງແບບນີ້ ແຕ່ວ່າຕອນນີ້ມັນເພແລ້ວ. ນີ້ຍັງແຍກເຂົ້າໄປໃນ ຄືດຽວເຮືອນຊົງເຂົາເຈົ້າເຮັດຢູ່ໃນ. ຮ້ານເຝີ ຮ້ານເຂົ້າປຽກກໍມີ. ມີຫ້ອມມີຊອຍເຂົ້າຢູ່ສອງດ້ານ ແຕ່ວ່າເຮົາມານີ້ເປັນເສັ້ນທາງໃຫຍ່ເລີຍ. ບ້ານໜອງແຕ່ງໃຕ້ຍາມແລງເນາະ ບ້ານໜອງແຕ່ງໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຮ້ານຂາຍເຄື່ອງຍ່ອຍນີ້ກໍຫຼາຍ ຂາຍເຄື່ອງຍ່ອຍ ຂາຍເຝີ ຂາຍເຂົ້າປຽກນີ້ຫຼາຍຢູ່. ທາງໃນກໍມີເຮືອນງາມຫຼາຍ ເຮືອນງາມກັບຊ່າງເຄື່ອງເຂົາເຈົ້າຢູ່. ໂອ້ ເດັກນ້ອຍອອກໄປຫຼິ້ນ. ນີ້ເປັນຂອງນ້ຳເຂົ້າໄປພຸ້ນ ບໍ່ວ່າມັນຊິຕັນບໍ່ ມັນໄປຊອດສະບອດເຂດອັນນັ້ນພຸ້ນຕິ. ແມ່ນຫຍັງເກາະ ແຖວເຕສອງຫວາ ແຖວຂະບວນເຕສອງ ແຖວອັນນ່າ ຖະໜົນອັນສີທອງ. ເລາະທຸກຄົນເອີຍ ຂີ່ລົດເລາະບ້ານ ກໍໄດ້ບັນຍາກາດເດ້ທຸກຄົນ ໄດ້ຟີລດີ. ຄືເຮົາເຄີຍໄປແລ້ວບໍ່ໄປ ຄືວ່າບໍ່ຢູ່. ໂອ້ ນ້ຳມັນລົງຮອດພີ້ລະ. ເມື່ອວານນີ້ເຮົາໃສ່ 50 ພັນ ສອງມື້ໄດ້ໃສ່. ດິນຍັງກວ້າງຢູ່ເນາະ ແຖວນີ້ກໍຫຼາຍ ດິນບອກດິນຫວ່າງ. ນີ້ເຮືອນງາມຢູ່ພີ້ກະ. ໂອ້ ເພິ່ນເຮັດໃໝ່ ອະນາໄມໃໝ່ ຢູ່ໃໝ່ກໍມີ. ສອດໃສ່ຄອງນ້ຳມັນ ໂຕທີ່ໄປສອດ ໂອ້ ອັນນັ້ນພຸ້ນລະນີ້. ສອດອອກເຂດຄິວລົດເມສາຍເໜືອພຸ້ນນະ. ໄປທາງນີ້ສອດໃສ່ອັນນ່າ ແຖວໜອງບຶກພຸ້ນ ໄປທາງນັ້ນ. ເຮົາຊິໄປທາງນີ້ເນາະ ໄປສອດໃສ່ອັນເຂດຄິວລົດເມສາຍເໜືອ ຖະໜົນສີທອງ. ລິສັດຫຍັງເຂົາເຈົ້າຕິດປ້າຍອັນນີ້ງາມ ບໍລິສັດຄົນຈີນນີ້ ເຈົ້າຮູບອັນນີ້ມັນຕິດບົນກຳແພງ. ໂອ້ ນີ້ບໍລິສັດລົດເຂົາເຈົ້ານະ ຂົວທາງຕິ ນີ້ລົດຫຼາຍແທ້. ລົດຈົກ. ຂາຍຜັກຂາຍໝີ່. ອະນາໄມ ອັນນີ້ຍັງເປັນດິນວ່າງຫຼາຍຢູ່. ຝົນນີ້ບໍ່ຕົກແລ້ວບໍ? ອັນນີ້ກໍເປັນທາງດີດົນແລ້ວເນາະ ແຕ່ວ່າມັນເພແລ້ວ ລາດຢາງຂ້າງນີ້. ເຈົ້າແປງເຮືອນງາມ. ຕົວນີ້ເຮືອນເຂົາເຈົ້າ ສາລະວັນ ເຈົ້າແລ່ນລົດເດ້ ລົດເມ. ບ້ານຫຼັກຫີນນະທຸກຄົນ ເຂດນີ້ນະ. ບ່ອນລົດອອກມາມີຮ້ານອາຫານຢູ່ໃນ. ມື້ໜ້າໄດ້ຜູ້ສາວແລ້ວຈະພາຜູ້ສາວມາ ຜູ້ສາວມານັ່ງຊິວໆໄດ້ ຄັກເດ້ບັນຍາກາດເນາະ. ນີ້ເຮືອນງາມເຂົາເຈົ້າຢູ່ ເຈົ້າຄືຕິດອັນນັ້ນເນາະ ເຮືອນຄົນຈີນ ຄົນຈີນຢູ່ເດ້. ເຈົ້າຕິດໜັງສືຈີນໃສ່ ສ່ວນຫຼາຍເປັນຈີນຢູ່. ໂອ້ ເຂົາໄຖແລ້ວນາ ກຽມເຮັດນາ. ຈອດໃຫ້ລົດເຂົ້າໄປກ່ອນ. ໂອ້ ເຢັນດີທຸກຄົນເອີຍ. ໂອ້ ນີ້ຜັກບົ້ງງາມເວີຍ ຜັກບົ້ງຮ່ອງ ຊິຮ່ອງລະບາຍນ້ຳ. ບາງຄົນເຂົາເຈົ້າກໍມາເກັບເອົາອັນນີ້ໄປຂາຍກໍມີເດ້. ເປັນກ້ານດຳໆນີ້ບໍ່ຢາກກິນປານໃດ. ເຂົາເຈົ້າເອົາຢູ່ຮ່ອງນ້ຳ ໂຕທີ່ບາງໂຕມັນສະອາດນີ້ໂອເຄຢູ່ ບາງຮ່ອງນ້ຳ ບາງຄອງລະບາຍນ້ຳ. ຄືໂຕນີ້ໜ້າຈະບໍ່ເປື້ອນຫຼາຍນີ້. ຄືບ່ອນເຮົາໄປເອົາຫຍ້າຕອນນັ້ນນະ ມັນມີນ້ຳ ມັນບໍ່ເປື້ອນ ມັນນ້ຳຫຼາຍເດ້ ນ້ຳມັນກໍຍັງໃສຢູ່. ອັນນີ້ມັນເປື້ອນນະ. ຄອງນ້ຳນີ້ມາແຕ່ສີໄຄພຸ້ນເດ້ນີ້ ມາ ຄອງໄປສອດໃສ່ບ່ອນເຮົາເວົ້າເມື່ອກີ້. ໂອ້ ລົດຫຼີກດຽວຢູ່ນີ້ ເຮົາເວັ້ນຂ້າມໄປທາງນັ້ນພຸ້ນເນາະ. ນີ້ລົດທ່ຽວຫຼາຍ. ໂອ້ ທາງໜ້າເຂົາເຈົ້າກຳລັງແປງໄປໄດ້ຢູ່. ນີ້ບ່ອນນີ້ເຮັດຂົວນີ້ແລ້ວເດ້. ໂອ້ ນີ້ເຂົາເຈົ້າແປງລົດ ຮ້ານແປງລົດ. ນີ້ບ່ອນນີ້ເຂົາເຈົ້າເຮັດຂົວແລ້ວບ່ອນນີ້. ຕອນນັ້ນລົດຂ້າມມາທາງນີ້ ຂົວຂ້າມນ້ຳ. ໂອ້ ເຮົາໄປທາງໜ້າວ່າຊິລ້ຽວກັບມາເອົາ. ໂອ້ ຢ້ານໄດ້ລ້ຽວກັບ. ນີ້ຂ້າມບ່ອນນີ້ກໍໄດ້ຕິ ວ່າບ່ອນລົດຈັກມາ. ເປັນໜອງເຂົາເຈົ້າ ທາງໜ້າໜ້າຈະມີການກໍ່ສ້າງ ເຂົາເຈົ້າຂຽນທາງເວັ້ນໃສ່ຢູ່. ໂອ້ ກ້ອນເຟືອທາງນັ້ນພຸ້ນ ຄືຝົນຕົກນີ້ ທາງເວັ້ນຂົວ ໄປທາງນີ້ກໍໄດ້ ບໍ່ໄປໃສ. ທາງໜ້າມີການກໍ່ສ້າງ. ໂຕນີ້ເຂົາເຈົ້າກໍລາດຢາງດົນແລ້ວ ໜ້າຈະໄດ້ຫຼາຍປີແລ້ວ 10 ປີຫຼັງໜ້າຈະໄດ້ແລ້ວ. ເປັນທາງເຂົ້າໄປສວນເຂົາເຈົ້າ. ທາງໜ້າເຮົາໄປສອດໃສ່ທາງໃຫຍ່ແລ້ວ ສອດໃສ່ຖະໜົນສີທອງ. ເຈົ້າກໍຖົມແປງກຳແພງໃໝ່ ກວ້າງເນາະ ເປັນໜອງຢູ່ ເປັນທົ່ງໄຮ່ທົ່ງນາຢູ່. ລົດດາມເຂົ້າມາຫຼາຍເນາະ. ລົດນັ້ນລົດດາມມາ. ລົດໄປທາງນັ້ນ ລົດ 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 ລົດ. ໂອ້ ຍົນຂຶ້ນທາງນັ້ນ. ນີ້ຄືບັນຍາກາດສົດຢູ່ວຽງຈັນບ້ານເຮົາທຸກຄົນ ເຂດເມືອງສີໂຄດຕະບອງເນາະ. ໂອ້ ນີ້ລົດເປເຂົາເຈົ້າມາຈອດນີ້ຫຼາຍ. ໂອ້ ໂຕນີ້ດິນກວ້າງເລີຍ. ເປັນໜອງເວີຍ ເຈົ້າຂອງນີ້ຄົນດຽວກັນເດ້ນີ້. ໂອ້ ຖ້າຜູ້ໃດເປັນເຈົ້າຂອງຄືຊິນະ ເພິ່ນນັ້ນເພິ່ນກຳລັງແປງຢູ່ນະ. ໂຕນີ້ຖ້າເປັນແປງດີໆ ໄປສອດໃສ່ອັນເສັ້ນທາງຕັດໃໝ່ອັນໜອງບຶກພຸ້ນນະນີ້ນະທຸກຄົນ. ຖ້າເພິ່ນແປງດີໆໄປນີ້ກໍສອງຂ້າງທາງກໍຈະກາຍເປັນ ຄືເຮົາເວົ້ານະ ເປັນລາຄາເປັນນັ້ນຂຶ້ນມາເລີຍ ສອງຂ້າງທາງ. ເພິ່ນກໍກຳລັງແປງຢູ່. ໂອ້ ຮ້ານປີ້ງຮ້ານນີ້ຄົນຫຼາຍເນາະ ເຕັມເລີຍນີ້. ເບິ່ງອັນໃນມືເຮົານີ້ ນີ້ນະ ຮ້ານງົວເປັນສຳເລັດຮູບ ໂຕສາຂາໜອງໜຽວ ໜອງນຽງເນາະ ສາຂາໜອງນຽງ ເຂົາເຈົ້າມາເປີດສາຂາສອງຢູ່ນີ້ນະ ຄົນເຕັມເລີຍ. ນີ້ໄປຊອກເອົານັ້ນພຸ້ນນີ້ ເຮົາໄປໃສ່ນ້ຳມັນຢູ່ທາງໜ້ານີ້ ເບິ່ງໃຫ້ກຳລັງແປງ. ໂອ້ ລົດໄຟຟ້າເຂົາເຈົ້າບໍ່ໃສ່ນ້ຳມັນຫັ້ນຫຼາຍ ເປັນລົດໄຟຟ້າມາສາກ. ເຂົາບໍ່ໃສ່ນ້ຳມັນ ລົດເມກໍໃສ່ເດ້. ແຍ່ໂຕນີ້ ດຽວຈັກໜ້ອຍຈັ່ງບັນທຶກຕໍ່ ກົດໃສ່ນ້ຳມັນກ່ອນ. ໂອເຄ ອອກໄປຕໍ່ທຸກຄົນ ບາດນີ້ໃສ່ແລ້ວ ເຕັມເລີຍ. ມື່ນກໍໝົດເນາະ ໄດ້ປະມານສອງມື້ທຸກຄົນ. ນີ້ເຮົາເຂົ້າສູ່ຖະໜົນສີທອງແລ້ວບາດນີ້. ແຖວທາງໜ້າເຮົາເປັນຄິວລົດເມສາຍເໜືອ ກາຍໂຄ້ງນີ້ໄປໜ້ອຍໜຶ່ງ. ທາງຫຼັງເຮົາຈະເປັນເຂດບ້ານໜອງແຕ່ງ ທາງໜ້ານີ້ຈະເປັນເຂດບ້ານດົງນາທອງ. ເຂດຄິວລົດເມສາຍເໜືອນີ້ເປັນເຂດບ້ານດົງນາທອງ. ນີ້ເປັນຮ້ານປີ້ງ ຮ້ານປີ້ງແບ້. ຮ້ານເຝີ. ອັນນີ້ເປັນຖະໜົນສີທອງລ່າສຸດເດີທຸກຄົນ. ທາງໜ້າເຮົາກໍຈະໄປສອດໃສ່ພຸ້ນແຫຼະ ດົງນາໂຊກພຸ້ນແຫຼະ ຮອດໜອງດວງ ສຸດແລ້ວແມ່ນສຸດຢູ່ຖະໜົນອັນນັ້ນພຸ້ນ ຖະໜົນໂຕນີ້ນະ ສຸດຢູ່ອັນນ່າ ເຂດຊ້າງສາມຫົວພຸ້ນ ຖ້າເຮົາໄປຈົນສຸດ. ທາງຫຼັງລະມາແຕ່ຖະໜົນເລກທີ 13 ເໜືອ ມາແຕ່ເຂດບ້ານໜອງແຕ້ງທາງຫຼັງເຮົາ. ຜູ້ສາວຂ້າມທາງ. ເຫັນລົດໃຫຍ່ເຂົາເຈົ້າໄປ. ລົງມາ. ໂອເຄ ໄປ ໄປທຸກຄົນ. ເມື່ອກີ້ເຂົາເຈົ້າໂທມາ. ນີ້ເປັນບັນຍາກາດຢູ່ຖະໜົນສີທອງ. ໂອ້ ຄະລືຫາດ. ໂອ້ ແລ່ນໄວຂະໜາດ. ຄົນຈີນຂັບບໍ່? ແລ່ນໄວ. ຮ້ານປີ້ງນີ້ ປີ້ງອອກປີ້ງເອັນ. ຖະໜົນສີທອງນີ້ຄົນຈີນຢູ່ຫຼາຍເດ້ ມອງໄປລະ ສອງຂ້າງທາງ 50-50 ແລ້ວ ເລີ່ມອັນນ່າ ຫຼາຍຂຶ້ນ ຫຼາຍຂຶ້ນ ຄົນມາຢູ່ນະ. ໂອ້ຍ ເຈົ້າເຮັດໃໝ່ ປັບປຸງໃໝ່ຫັ້ນນະ. ໄປນີ້ສອດອອກຕອນຕານມີໄຊພຸ້ນເດ້ ຕົວນີ້ ທາງດີແລ້ວ ແຕ່ສອງຂ້າງທາງກໍຄົນເລີ່ມຢູ່ຫຼາຍຄືເຮົາເວົ້າແຫຼະ. ແຕ່ວ່າທຶນຫຼາຍຈຶ່ງຢູ່ໄດ້ເດ້ໂຊນນັ້ນ ເພາະວ່າມັນໄດ້ຖົມດິນຫຼາຍ. ແມ່ນແຕ່ຄົນກະເປົາໜັກໄປຢູ່ ມັນກໍເປັນອັນນັ້ນໂລດແຫຼະເນາະ ເປັນຊຸມຊົນ ເປັນເຂດ ເປັນສາຍທາງເສດຖະກິດໃຫຍ່ໂລດແຫຼະ. ເອົ້າ ມີຄົນລົງທຶນຫຼາຍໆຈຶ່ງຢູ່ໄດ້ເດ້ ເພາະວ່າມັນໄດ້ຖົມ ໄດ້ແປງຫຍັງ ແບບເງິນຫຼາຍຈຶ່ງເຮັດໄດ້ ເງິນໜ້ອຍເຮັດບໍ່ໄດ້. ແຖວ ອັນນີ້ຫ້ອງແຖວ ອັນນີ້ເຂດປາກທາງແລ້ວທຸກຄົນ. ໂອ້ ຮ້ານອາຫານຈີນເປີດໃໝ່. ແລ້ວກໍຖ່າຍອີກ. ສີສັນໃນຍາມແລງ. ໄຟແສງສີເລີ່ມຫຼາຍແລ້ວເຂດນີ້ນະ. ຮ້ານຄົນຈີນຫຼາຍ ຄົນຈີນຫຼາຍແຖວນີ້ກໍ ໃນຫັ້ນເປັນອານາຈັກ ດຽວມື້ໜ້າຊິພາເຂົ້າໄປອັບເດດເບິ່ງ. ເຂົາເຈົ້າເຮັດໃໝ່. ໂອ້ ໂຮງແຮມທາງໜ້າໃຕ້ໄຟງາມເນາະ. ແລ້ວເຮົາເບິ່ງວ່າຕຶກອາຄານຂອງຄົນຈີນສ້າງນີ້ ເຂົາເຈົ້າມັກໃຕ້ໄຟ ເປັນຈຸດດຶງດູດນັກທ່ອງທ່ຽວ ດຶງດູດສາຍຕາຜູ້ຄົນນັ້ນນະ ເວົ້າໄປລະ ຄົນເຮົາມັນເຂົ້າຫາຄວາມຈະເລີນຢູ່ລະ. ຢູ່ຮ້ານອາຫອງອາຫານນີ້ ໃຕ້ໄຟຮຸ່ງຈົນເທື່ອນເດ້. ໂອ້ ຂີ້ເຫຍື້ອນີ້ເນາະ ມັນຫຼາຍເດ້ວ່າ ປິວມາ. ໃຕ້ໄຟຮຸ່ງຈົນເທື່ອນເລີຍ ງາມຫຼາຍ. ເຂົາເຈົ້າເປີດແລ້ວມີຄົນມາໂລດເດ້. ຕົວໃດເປີດໃໝ່ນີ້ຄົນໄປດີຂະໜາດເນາະ ເຕັມເລີຍ. ໂຮງແຮມຕົວຈິງມັນໃໝ່ເດ້ ແບບຄົນເຂົາເຈົ້າສະໜັບສະໜູນ ຊັບພອດຄົນເຂົາເຈົ້າເດ້. ຄົນມາຫຼາຍແລ້ວກໍໄດ້ທຶນຄືນໄວເນາະ. ມີຮ້ານອາຫານທະເລເມືອງນຳ. ໂອ້ ນີ້ເຈົ້າອະນາໄມໜ້າເຮືອນໜ້າບ້ານ. ສຽງຈັກຈັ່ນຮ້ອງຢູ່ທາງນັ້ນຫຼາຍ. ເອົາ ຄລິບນີ້ປະມານນີ້ຊະເນາະທຸກຄົນ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ດຽວພົບກັນໃໝ່ໃນຄລິບຖັດໄປເນາະ. ຄລິບນີ້ກໍຖືວ່າ ໂອ້ ຍາວຍືດສົມຄວນລະ. ປັບກ້ອງກ່ອນ. ເຮົາຖ່າຍຕັ້ງແຕ່ຕອນສວຍພຸ້ນ ແລງມາຄລິບທີສອງກໍຈົນມາຮອດຄືນເກົ່າ. ກ່ຽວຄືນມາເນາະ ຕອນໜ້າກໍໄປເປັນເພື່ອນ ແຮມ. ນີ້ຊິເບິ່ງກັບລ້ຽວໄປອີກເລີຍບໍ?